ສະບາຍດີ. ມື້ນີ້ຈະເປັນບົດຮຽນຂໍ້ທີ 7 ຫາຂໍ້ທີ 10 ເນາະ, ຈະມາຮຽນກ່ຽວກັບເລື່ອງສູດ row, rows, column ແລ້ວກໍ columns ເນາະ. ເຊິ່ງສູດພວກນີ້ຈະໃຊ້ປະກອບປະສົມກັບສູດອື່ນໆ ເພື່ອວ່າຈະໄດ້ເຮັດປະກອບເປັນສູດອັດຕະໂນມັດ ແລ້ວກໍມີເຮັດໃຫ້ມັນໂອໂຕ້ກວ່າເກົ່າຊັ້ນຊະ. ສ່ວນຫຼາຍຈະເຮັດເປັນສູດປະກອບເນາະ, ແຕ່ສູດທີ່ວ່າມັນໂດດດ່ຽວນະ ຈະບໍ່ຄ່ອຍເຮັດປານໃດ. ສູດອັນນີ້ຈະເປັນສູດແອັດວານ ແບບເຮົາຕ້ອງຮູ້ກົນໄກຂອງມັນກ່ອນ ກ່ອນເຮົາຈະໄປປະສົມກັບສູດຕົວອື່ນໄດ້ເນາະ. ເຊິ່ງຍົກຕົວຢ່າງວ່າ row, row ໝາຍເຖິງແຖວເນາະ, ແຖວນອນເນາະ, ກໍຄືແຖວແບບນີ້ແຫຼະ ໜຶ່ງ ສອງ ສາມ ສີ່ ຫ້າ ໄປຈັ່ງຊີ້ນະ. ອັນນີ້ເຂົາເອີ້ນວ່າແຖວນອນຈັ່ງຊີ້. ແລ້ວ column, column ກໍຄືແຖວຕັ້ງ ໜຶ່ງ ສອງ ສາມ ສີ່ ຫ້າ ໄປຈັ່ງຊີ້, ມັນຈະນັບໄປຈັ່ງຊີ້ເດ້. ເຮົາມາທົດລອງເບິ່ງກ່ອນວ່າ row ຍົກຕົວຢ່າງວ່າຂ້າພະເຈົ້າໃສ່ວ່າ row ລາລາເນາະ, row ລາລາ ກໍຄື reference ໄປຫາແຖວໃດ, ຄືມັນຈະນັບຢູ່ໃນຕາຕະລາງຂອງ Excel ຂອງເຮົາເນາະ, ບໍ່ວ່າຈະຢູ່ໃສເນາະ. ຕົວຢ່າງຂ້າພະເຈົ້າໃສ່ນີ້ ແລ້ວກໍປິດວົງເລັບ enter ມັນກໍຈະບອກວ່າແຖວ 15 ເດີ ຢູ່ໃນ Excel ເຈົ້ານະ, ກໍຄືນັບຕັ້ງແຕ່ພີ້ມານີ້. ເຮົາບໍ່ນັບກໍໄດ້ນີ້, ນັບຕັ້ງແຕ່ໜຶ່ງມາບໍ່ ແຖວ 15 ບໍ່. ສົມມຸດວ່າຂ້າພະເຈົ້າຍ້າຍຕົວນີ້ໄປຢູ່ບ່ອນອື່ນ ກັບເປັນແຖວ 15 ຄືເກົ່າບໍ່, ມັນກໍຈະບອກວ່າຈະຢູ່ໃສກໍຢ່າ ຈະເປັນແຖວ 15 ຕ່າງແຕ່ວ່າເຈົ້າຈະຍ້າຍແຖວ ເປັນຫຍັງ ແຖວທີເທົ່າໃດ ຕົວນີ້ ແຖວ 19 ນີ້ບໍ່. ອັນນີ້ເຂົາເອີ້ນວ່າ row ລາລາ ແຖວທີເທົ່າໃດເນາະ, ນັບຕັ້ງແຕ່ໂຕເຊວທຳອິດຂອງຕາຕະລາງເລີຍເນາະ. ມານີ້ມາຮອດໂຕ rows, rows ກໍຄືການນັບຢູ່ແຖວນອນ, ມັນບໍ່ສົນວ່າເຈົ້າຊິນັບຢູ່ໃສ, ມັນຊິນັບໃຫ້ເຈົ້າຈັກແຖວ. ຕົວຢ່າງ ໃສ່ວ່າ rows, rows ຂ້າພະເຈົ້າຊິເລືອກໄວ້ໃສກໍໄດ້, ຍົກຕົວຢ່າງເລືອກໃສ່ນີ້ ເອົາ ເລືອກໃສ່ນີ້ ປິດວົງເລັບ ປຶບ ມັນກໍຈະບອກວ່າໂຕທີ່ເຈົ້າເລືອກມັນມີຢູ່ 10 ແຖວເດີ, ນັບເບິ່ງເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ແມ່ນບໍ່? ເຫັນບໍ່ 10 ແຖວເນາະ. Array ກໍຄືແຖວ ແຖວນອນນີ້, ແຖວນອນຕົວນີ້ມັນຈະນັບນະ ໜຶ່ງ ສອງ ສາມ ສີ່ ຫ້າ ແລ້ວຂ້າພະເຈົ້າຈະກວມໄປອີກນີ້, ເຖິງວ່າຈະກວມໃຫຍ່ແບບນີ້ນະ ມັນກໍນັບວ່າ 10 ແຖວເນາະ ບໍ່ ມັນນັບແຖວລວງນອນແບບນີ້ເດ້. ໂອເຄ ເຂົ້າໃຈເນາະ. ເປັນ ຄືເຈົ້າຈະດຶງ ຫຼືວ່າຈະເລີ່ມຈາກຈຸດໃດກ່ອນນະ, ມັນຈະນັບຈຸດນັ້ນເປັນອັນທີໜຶ່ງ ແລ້ວບວກໂຕສຸດທ້າຍກາຍເປັນຈັກແຖວ. ຍົກຕົວຢ່າງເອົາອີກບາດໜຶ່ງ row ຖ້າວ່າເລືອກຈາກຕົວນີ້ລົງໄປ ຄືມັນບໍ່ສົນແລ້ວເດ້, ມັນບໍ່ສົນເປັນເລກຫົກ ຫຼືວ່າເລກຫຍັງເລີ່ມຕົ້ນນະ, ມັນຈະສົນວ່າຈາກຫ້ອງທີ່ເຈົ້າເລືອກນະ ເຂົາຈະນັບໃຫ້ເຈົ້ານີ້. ໂອເຄ ມີ 12 ແຖວເນາະ, 12 ແຖວນອນນີ້ ກໍຄືມັນຈະນັບໃຫ້ເລີຍນີ້. ອັນນີ້ແມ່ນສູດ rows. Column, column ກໍຈະບໍ່ແຕກຕ່າງຫຍັງຈາກ row ກັບ rows ສອງຕົວນີ້ນະ, ຕ່າງແຕ່ວ່າ column ຈະເປັນນັບເປັນລວງຕັ້ງເນາະ, ແຖວຕັ້ງຈັ່ງຊີ້ ເຂົາເອີ້ນວ່າ column ເນາະ. ຄ້າຍກັນເລີຍ, ຕົວຢ່າງ column ປຶບ ແລ້ວລະຕິກໃສ່ນີ້ ລອງເບິ່ງ ມັນກໍຈະບອກວ່າແຖວທີເກົ້າເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເຫັນບໍ່? ມັນຈະບອກວ່າແຖວທີເກົ້າ. ເຈົ້າຊິຢູ່ໃສກໍຢ່າ ຂ້ອຍຊິນັບຕັ້ງແຕ່ຕົ້ນນີ້ນະ ຫານີ້ ຈາກແຖວ A ນີ້ນະ ໄປຮອດແຖວ I ນີ້ ກໍເປັນເກົ້າແຖວຊີ້ນະ, ເປັນແຖວທີເກົ້າເນາະ. Column ຄືກັນ ນັບຄືກັນ column array ນີ້ນະ ຄືການນັບແຖວຕັ້ງ ແຕ່ນັບຕັ້ງແຕ່ໂຕທຳອິດ ເຈົ້າຢາກເລືອກໃສກໍໄດ້, ເຈົ້າເລືອກນີ້ ປຶບ ມັນຈະບອກວ່າມີ 11 ແຖວເດີ. ຄືມັນບໍ່ນັບຕັ້ງແຕ່ A ນີ້ໄປເດ້, ມັນນັບໂຕທີ່ວ່າເຈົ້າເລືອກ ກໍຄືເລີ່ມຕົ້ນທີ່ສຸດ ກໍຄືຊ່ອງສີ່ນີ້ບໍ່ ແຖວສີ່ບໍ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ແຖວນີ້. ອັນນີ້ກໍເອີ້ນວ່າ column ການນັບແຖວຕັ້ງເນາະ. ສັງເກດບໍ່ ຄວາມແຕກຕ່າງຂອງມັນ ກໍຄືນີ້ນັບແຖວນອນເນາະ ມັນຈະນັບລົງເນາະ, ອັນນີ້ນັບແຖວຕັ້ງເນາະ. ສະນັ້ນເວລາໃຊ້ສູດ rows ກັບ columns ຫັ້ນນະ ຕ້ອງຮູ້ກົນໄກມັນ ເຮົາຈຶ່ງສາມາດເອົາໄປປະສົມສູດກັນໄດ້ເນາະ. ຖ້າໃຜຢາກຮູ້ວ່າມັນປະສົມສູດກັບສູດອື່ນແບບໃດນະ ຕ້ອງໄດ້ໄປຮຽນສູດຂັ້ນເທບ ຫຼືວ່າຂັ້ນ expert ຂອງເຂົາເຈົ້າ ແລ້ວເຮົາຈະຮູ້ວ່າໄຟລ໌ທີ່ເຮົາເຮັດອອກມານະ ຈະໂອໂຕ້ກວ່າເກົ່າ. ໂອເຄ ຫວັງວ່າທຸກຄົນຄົງຈະເຂົ້າໃຈ ແລ້ວກະນຳໄປໃຊ້ວຽກງານໄດ້ເນາະ. ຂໍຂອບໃຈຫຼາຍໆ.